ສະບາຍດີ ພາໃຫ້ພີ່ນ້ອງມາເບິ່ງທຳມະຊາດພີ່ນ້ອງ. ອັນນີ້ຄືບ້ານໜອງອຽນ ເມືອງລະຄອນເພັງ ແຂວງສາລະວັນເດີພີ່ນ້ອງເດີ. ໄຮ່ນາຖືວ່າກວ້າງພີ່ນ້ອງ ໄຮ່ນາກວ້າງເດີ. ມັນເປັນທົ່ງພຽງພີ່ນ້ອງເອີຍ ເພາະວ່າຕີນພູ ໄຮ່ນາກວ້າງແຮງ. ຖືວ່ານີ້ພາກສ່ວນໜຶ່ງຂອງໄຮ່ນາຂອງບ້ານໜອງອຽນ ຖືວ່າພາກສ່ວນໜຶ່ງເດ້ນີ້. ຖ່າຍໃຫ້ເບິ່ງທີ່ວ່າສຳລັບທີ່ວ່າຢູ່ລຽບພູພີ່ນ້ອງ ຖືວ່າພາກສ່ວນໜຶ່ງ. ປີນີ້ມີແຕ່ຫວ່ານເບິດພີ່ນ້ອງເອີຍ. ອັນນີ້ນາເພິ່ນ ອັນນີ້ຄືນີ້ບ້ານ ເປັນບ້ານນ້ອຍ. ບ້ານນ້ອຍນູນຄຳ. ບ້ານໂຕນີ້ມີຢູ່ 40 ກວ່າຫຼັງຄາພີ່ນ້ອງ ຍ້າຍອອກຈາກບ້ານໃຫຍ່ໜອງອຽນ. ມັນມີບ້ານດອນອີລຸ່ມ ແລ້ວກະບ້ານນູນຄຳ. ເປັນຈັ່ງໃດຈັ່ງວ່າເອີ້ນບ້ານນູນຄຳ? ບ້ານນູນຄຳນີ້ກະມີສາມຄອບຄົວ ມີສາມຄອບຄົວທີ່ວ່າອອກມາຕັ້ງບ້ານນູນຄຳ. ມີທ່ານໜູ ແລ້ວກະທ່ານຄຳ ທ່ານສີສະຫວາດພີ່ນ້ອງ ໃນສາມທ່ານ ຈັ່ງວ່າກໍເລີຍເອີ້ນວ່າສີສະຫວາດ ໜູຄຳພີ່ນ້ອງ. ອັນນີ້ຄວາມຕຳນານຕັ້ງແຕ່ພໍ່ແມ່ ແຕ່ວ່າຍັງສອງທ່ານ ທ່ານໜຶ່ງເພິ່ນກະເສຍຊີວິດໄປແລ້ວ. ນີ້ບໍລິເວນທີ່ວ່າບ້ານໜອງອຽນ ເອີ້ນວ່າບ້ານນ້ອຍສີສະຫວາດ ໜູຄຳພີ່ນ້ອງ. ການໄປມາຕັ້ງແຕ່ສະໄໝອອກມາຕັ້ງບ້ານສາມຄອບຄົວພີ່ນ້ອງ. ຕໍ່ມາກະມີທ່ານພອງ ທ່ານທອງ ຫຼາຍທ່ານອອກມາຕໍ່ກັນມາກໍເລີຍຫຼາຍ. ສະບາຍດີພີ່ນ້ອງ. ຄລິບໜ້າຊິພາໄປເບິ່ງໜອງອຽນໃຫຍ່ພີ່ນ້ອງ.